ສະບາຍດີຊາວບ້ານ ຂໍຄົນລະໄລ້ ຂໍຄົນລະແຊ ຖ້າມັກຄລິບນີ້ກົດໄລ້ ກົດແຊ ກົດຕິດຕາມແດ່ເດີທຸກຄົນ. ຝາກກົດຕິດຕາມຊ່ອງໃໝ່ເດີທຸກຄົນ ຊ່ອງບ່າວເຊນຄົນສວນເດີ. ເຂົ້າໄປກັນ ຕິດຕາມກັນຫຼາຍໆແດ່ເດີທຸກຄົນ ຊ່ວຍເປັນກຳລັງໃຈໃຫ້ບ່າວເຊນຄົນສວນເຮັດຄລິບຕໍ່ໄປ. ໄປບໍ່? ໄປຫາໜໍ່ໄມ້ນຳລຸງບໍ່? ໄປບໍ່? ບໍ່ ບໍ່ໄປ. ເຂົ້າມາປູຕາກແດດ. ເຮົາກຳລັງເກັບເຄື່ອງຊິໄປ. ແລ້ວຄັນນີ້ໄປ ແລ້ວຄັນນັ້ນ ຄັນໃດກໍໄດ້ ເອົາຄັນນັ້ນໄປ. ລົດເຮົາກໍຈອດໄວ້ນີ້ນະ ເຮົາໄປຫາກັນເລີຍນະ ໄປກັນເລີຍ. ເອົາຫຍັງ? ເອົາຫຍັງກໍ? ຫາງໃຫຍ່ເດ້. ຄືຊິອອກຢູ່ບໍ່ໜໍ່ໄມ້? ຝົນຫາກະຕົກມື້ນີ້ ຕອນເຊົ້າມື້ນີ້ ກໍມາຫາເລີຍ ມາຫາໜໍ່ໄມ້ເດີທຸກຄົນ. ຫາເບິ່ງນຳກັນຊິໄດ້ບໍ່ ຈັກໜໍ່ຈັກແໜງບໍ່ ຊິມີຢູ່ບໍ່? ໜໍ່ໄມ້ເຂົາມາອຶດ ຍາມໜໍ່ໄມ້ອຶດຍາມນີ້. ນີ້ ຕົວນັ້ນ ມັນໜ້າຈະອອກ. ມັນຄືນ້ຳຫ້ວຍນະ ນ້ຳຫ້ວຍ ນ້ຳຫ້ວຍຊາຍ. ປາມີຢູ່ ປາ ມີບໍ່ ມີບໍ່? ຕົ້ມເປັດ. ອໍ ແໜງໜໍ່ໄມ້ເບິ່ງ. ໃສ່ບໍ່ ລອງຄອມເມັນເບິ່ງ ຕິດຕາມໄວ້ເດີ. ໜໍ່ໄມ້ໂຄດນ້ອຍເລີຍ ເປັນຕາຮັກແທ້ໜໍ່ໄມ້ນະ. ຫາໜໍ່ໄມ້ ຫາໜໍ່ໄມ້ ໄດ້ຫຼາຍ. ເປັນຈັ່ງໃດ? ໂອ້ຍ ເຈັບແລ້ວ ໃຫ້ທຸກຄົນ ຫາເບິ່ງຫາງມິ້ມທຸກຄົນ ຫາງມິ້ມ ໂອ້ ຫາງໃຫຍ່ຂະໜາດ ເຫັນບໍ່ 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 ດຽວຈະຊູມໃຫ້. ຫາງມິ້ມ ຫາງມິ້ມ ເອົາງ່າຍຢູ່ ມື້ອື່ນເຊົ້າຊິມາເອົາ. ຄົນ ໜໍ່ໄມ້. ໂອ້ ແດດຮ້ອນແຮງຂະໜາດ ແດດຄົນຮ້ອນເລີຍ. ເດືອນ 4 ເນາະ ເດືອນ 4 ເດືອນ 5 ໄປຈົນຮອດເດືອນ 5 ລະຮ້ອນ ຈັກໜ້ອຍກໍສົງການລະ. ຮ້ອນ ຮ້ອນ ຮ້ອນ. ຫາໜໍ່ໄມ້ຍາມມັນອຶດ ມັນກໍຊິຫາຍາກແຫຼະທຸກຄົນເອີຍ ໜໍ່ໄມ້ກໍໄດ້ ຍາມມັນອຶດເນາະ ຍາມມັນແຫ້ງແລ້ງເນາະ. ໄດ້ໜໍ່ຢູ່ບໍ່? ເຮົາສັບເອົາໜໍ່. ໂອ້ຍ ໂອ້ຍ ເຂົາເອົາມື້ເຊົ້ານີ້ເດ້ນີ້ທຸກຄົນ ເຫັນແຕ່ກາບມັນ. ເສຍດາຍເດ້ ເຂົາເອົາກ່ອນ. ມີແຕ່ແໜງນ້ອຍໆແຫຼະ ໜໍ່ໄມ້ກໍໄດ້ ຍາມມັນອຶດເນາະ. ຍາມມັນມີກໍ ໂອ້ ບໍ່ວ່າແລ້ວ ຍາມມັນມີ ຍາມມັນອອກເນາະ ເປັນໜໍ່ແຫຼະ. ຍາມນີ້ມີແຕ່ແໜງ ຍາມເພິ່ນອຶດເນາະ ຍາມນີ້ເນາະ ໜໍ່ໄມ້. ໄປ ໃຫຍ່ກໍໄດ້. ແລ້ວໄປເບິ່ງເອົາກໍຫັ້ນໄປ ກໍໄມ້ອາຈານ. ມັນຍ່າງໄປທາງໃນແອຂີ້ເຫຼັກໄປເລີຍ. ໄປ ຂີ້ເຫຼັກໄປເລີຍບໍ່? ນັ້ນເອງ ຍ່າງໄປນີ້ ແລ້ວມັກຂວາ. ເບັບຊີ ມາ ໄປ ມາເດີ ໄກເຕີ ມາເດີ ຍ່າງໄປນີ້ນີ້ ຫາກໍໄມ້ໄຜ່. ງາມດີເດ້. ເອີຍ ເບັບຊີ ໄປ ກັບແນວເບິ່ງເລື່ອງລາວ. ອະນາໄມ ໂອ້ ອາຍຄົນເລີຍ ເຂົ້າກ້ອງແນ່ ໂອ້ ສຸດຊິຂີ້ລຽດແນ່ ຂີ້ລຽດແນ່ ສຸດ. ໄປຊັ້ນ ທຸກຄົນ ເຂົາເອົາໜໍ່ໄມ້ ຫ້ອຍເຂົາເອົາ ໂອ້ ເຂົາເອົາກ່ອນເຮົາແລ້ວທຸກຄົນເອີຍ ມີແຕ່ຫ້ອຍເຂົາເອົາ ມາບໍ່ທັນເຂົາຊ້ຳ. ເຈີແລ້ວເນາະຕະປູ ໂອ້ຍ ຫາກະເຈີ ຫາກະເຫັນ. ຄວັດເຄຍຫາໜໍ່ໄມ້ທຸກຄົນເອີຍ. ແລ້ວຊິໄດ້ໜໍ່ໜຶ່ງ ໜໍ່ໄມ້ຍາມເພິ່ນອຶດເນາະ. ມາຄວັດມາເຄຍນຳກັນເດີທຸກຄົນ. ຈະໄປຂີດຕອນເຊົ້າ ມັນຮ້ອນ ມັນເອື້ອນໄປ. ມັນຮ້ອນ. ມັນຮ້ອນ ມັນຍາມຮ້ອນນີ້ ຮ້ອນປະມານ 2 ເດືອນແລ້ວກະ ເດືອນ 4 ກັບເດືອນ 5 ແລ້ວ ຝົນຕົກແລ້ວກະເຢັນແລ້ວ. ນີ້ໄດ້ໜໍ່ນີ້ ສະບາຍ ຫາກະປູລູດິນທຸກຄົນ ເບິ່ງ ໜໍ່ນ້ອຍດຽວ. ນີ້ມັນຢູ່ທາງເຫຼົ່າຂາວຊ້າງ. ເພື່ອຊິເຫັນ ມັນກຳລັງອ້ອນ ມັນກຳລັງປູດິນ. ມັນອ້ອນແລ້ວນີ້. ສູນ. ບໍ່ແມ່ນ ມັນອອກໄວເດ້ ມື້ໜຶ່ງ. ເດ້ ໜໍ່ໄມ້ນີ້ ໄວ ມື້ໜຶ່ງ ມັນອອກໄວ ມັນຮ້ອນ ມັນອອກໄວ. ນີ້ຄືທາງເມືອນະ ລອດເຂົ້າຫັ້ນໄດ້ ອັນນັ້ນບ່ອນຫ່າງໆ ລອດເຂົ້າໄດ້ເນາະ. ນີ້ກໍເຕະຊອກ ໂອ້ ເຂົ້ານາແຊງງາມຫຼາຍ. ໂອ້ ເຂົາເຈົ້າຂຶ້ນນ້ຳນາເນາະມື້ນີ້. ໝາກກະທັນກໍມີ ຊິຫວານຢູ່. ຫອມມາກ. ເຂົາເຈົ້າເມືອເບື້ອງໜ້າເນາະ. ໂອ້ ງາມ ໝາກກະທັນ. ພໍແລ້ວຕິ? ຍັງແຫຼະ. ເອີ ພັດໄປພຸ້ນເນາະ. ງາມເນາະ ເຂົ້ານາເນາະ. ຮະ? ງາມເນາະ. ເອົາພຸ້ນເດ້. ງາມຢູ່ ຫາງກໍໄດ້. ເຈົ້າໃສ່ປຸ໋ຍຫຍັງນີ້? ປຸ໋ຍກາກະຕ່າຍຫັ້ນລະ. ເອີ ປຸ໋ຍສີເຫຼືອງຫັ້ນນະ. ເອີ ຫັນໄປເອົາແລ້ວ ເອົາຂີ້. ຍຸບລະ. ເປັນໃດ? ປ້ຳເພຫວາ? ເອີ ຈັ່ງມັນເປັນຫຍັງດຸບໍ່ຂຶ້ນ. ດຽວບໍ່ງາມ. ປອກກໍໜໍ່ໄມ້. ມີແຈ້ງ ມີດ້ານນະ ມັນຊຸ່ມ ປອກແໜງມັນ. ໄປທຸກຄົນ ໝາກແຕງເຈົ້າງາມຫຼາຍ. ເຂົາເຈົ້າປູກໝາກແຕງເນາະ ຍັງບໍ່ທັນມາ ຫາກະດອກ ຫາກະເຈາະດອກ ເຈາະມາ ແຕງຫົວນະ ເຂົາເຈົ້າປູກນະ. ເຂົາເຈົ້າເອົາມາເອົານ້ຳໜາເນາະ. ກໍໜໍ່ໄມ້ກໍຕາຍນະ ຕາຍຂີ້ ຕາຍຂີ້ ໜໍ່ໄມ້ ກໍໜໍ່ໄມ້ຕາຍຂີ້ ມັນແກ່ແລ້ວນະ ມັນລະຕາຍນະ ໄຟໄໝ້ນະ. ກໍໜໍ່ໄມ້ກະສະ ໜໍ່ໄມ້ໄຜ່ ມີຢູ່ບໍ່? ຕະປູ ມີຢູ່ ທຸກຄົນມີຢູ່ ໜໍ່ນີ້ ເຫັນບໍ່? ໝົດຕອມເລີຍທຸກຄົນ ໝົດກະຕອມ. ດຽວຊິຫັກເອົາ. ຈິ້ວ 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 ເອີ ເອີ. ດີ ໄດ້ມາແລ້ວ. ສອງໜໍ່ເນາະ ຕະປູສອງໜໍ່ ຕົວນີ້ ຊອກເບິ່ງອີກກ່ອນ. ໂອ້ ຕົວນີ້ກໍແມ່ນ. ໂອ້ ນ້ຳມາແລ້ວ ນ້ຳໄຫຼມາແລ້ວ. ເຂົາເຈົ້າເອົານ້ຳໜາເນາະ. ຮົາມາຫາໜໍ່ໄມ້ຂ້າງນາເຂົາເຈົ້າເນາະ ເຮົາເບິ່ງ ມັນຊຸ່ມ ມັນອອກໄດ້ນ້ຳ ເຂົາເຈົ້າຂຶ້ນນ້ຳມາໃສ່ນານະ ມັນຊຸ່ມ ໜໍ່ໄມ້ມັນລະອອກ ແໜງນີ້ ຫຼາຍໆເລີຍ ບັກຫຼາຍເລີຍ. ໜໍ່ໄມ້ອອກຫຼາຍໆເລີຍ ມາແມ່ ໜໍ່ໄມ້ອອກຫຼາຍໆຫັ້ນລະ ເອົາມາ ມົວ ສັບເອົາໜໍ່ນີ້ ກະປູເວີຍ ກະປູໄປນະ ກະປູ ເອົາເບິ່ງກະປູ ສັບ. ເອົາທີ່ນີ້ເອົາໄວ້ ມັນເງາະກັນນະ ຈ້ະ ບໍ່ເອົາ ໂຕນີ້ ເອົາໂຕຫັ້ນ ສັບໃນໆເດ້. ຈັບມັນບໍ່ແມ່ນ. ຈັບເກຍບເອົາໂຕຫັ້ນເລີຍ. ເຄຍບເບິ່ງຂ້າງໃນ. ກໍໄດ້ປະມານນີ້ເນາະ ໜໍ່ໄມ້ເຮົາໄປຫາ ໜໍ່ໄມ້ຍາມມັນອຶດເນາະ ສ່ຳນີ້ກໍຖືວ່າໄດ້ຫຼາຍແລ້ວເນາະ. ກໍໄປຫາໜໍ່ໄມ້ມື້ນີ້ກໍໄດ້ຢູ່ ໄດ້ໜ້ອຍໜຶ່ງເນາະ ໄດ້ພໍແກງກິນແລງເນາະທຸກຄົນ. ຝາກເຖິງ FC ຝາກເຖິງພີ່ນ້ອງຊາວຢູທູບທັງຫຼາຍ ຊ່ວຍກົດຕິດຕາມໃຫ້ແດ່ເດີທຸກຄົນ ຊ່ວຍຊັບພອດບ່າວເຊນຄົນສວນຢາງແດ່ເດີ. ຂໍຂອບໃຈ. ຂໍປິດຄລິບໄວ້ພຽງເທົ່ານີ້ເນາະ ມື້ໜ້າພໍ້ກັນໃໝ່.